ຢູ່ຫຼວງນ້ຳທານີ້ ບ້ານມັນຂຶ້ນກັບບ້ານສົບຕຸດ ແຕ່ວ່າທາງລາວໄປມັນໄປທາງບ້ານນາລັນ. ອັບເດດລ່າສຸດຂອງການຄົ້ນຫາຄົນທີ່ຫຼົງປ່າ, ຄົນທີ່ສູນຫາຍໃນປ່າ ຢູ່ທີ່ແຂວງຫຼວງນ້ຳທາ. ມື້ນີ້ຄລິບນີ້ມີເຫດການ ແລະກະການເຄື່ອນໄຫວມາອັບເດດໃຫ້ FC ແຟນຄລັບໄດ້ຮັບຊົມໝົດທຸກຄົນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ພີ່ນ້ອງປ້ອງປາຍທັງຊາວລາວ ແລະ ຊາວໄທ, ໂດຍສະເພາະພີ່ນ້ອງທັງຟາກຝັ່ງ ທັງຫົວພັນ ແລະກະຫຼວງນ້ຳທາ, ເພາະວ່າຜູ້ເກີດເຫດນັ້ນຢູ່ທີ່ຫຼວງນ້ຳທາ, ເດີມທີເປັນຄົນຢູ່ທີ່ເມືອງ ໜ້າຈະເປັນເມືອງສົບເບົາ ທ່ານຜູ້ຊົມ. ຊື່ຂອງເພິ່ນນັ້ນຊື່ວ່າທ້າວແອດ, ຖິ່ນຖານບ້ານເກີດຢູ່ຫົວພັນ, ຍ້າຍມາຢູ່ຫຼວງນ້ຳທາ ແລະກະມາທຳມາຫາກິນຢູ່ບໍລິສັດຍຸນນານ ເຊິ່ງເປັນບໍລິສັດປູກຢາງພາລາ ມາເປັນຫົວໜ້າຄຸມງານ, ເຊິ່ງກໍມີອ້າຍໆນ້ອງຢູ່ຮ່ວມກັນເກືອບເປັນ 100 200 ຄົນ ທ່ານຜູ້ຊົມ. ເຫດການຈະເປັນແນວໃດນັ້ນ ໄປຟັງເລື່ອງຕື້ນລຶກໜາບາງກັນເລີຍ. ຂ້ອຍໄດ້ເຮັດຄລິບໜຶ່ງກ່ອນໜ້ານັ້ນແລ້ວໄປແລ້ວເນາະ, ກໍໄດ້ຮັບຄວາມສົນໃຈຫຼາຍຄົນຢູ່. ເນື່ອງດ້ວຍວ່າຕອນນີ້ຂ່າວທີ່ດັງທີ່ສຸດຢູ່ໃນລາວເປັນຂ່າວຄົນຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ, ມັນກໍເລີຍເຮັດໃຫ້ຂ່າວໂຕນີ້ມັນດອບໆລົງໄປແດ່ໜ້ອຍໜຶ່ງ ທ່ານຜູ້ຊົມ. ປັດຈຸບັນນີ້ທີມງານຊາວສວນຢາງພາລາຢູ່ທີ່ຫຼວງນ້ຳທານັ້ນ ພາກັນເກນພະນັກງານ, ເກນຫົວໜ້າ ທັງຄົນຈີນ ທັງຄົນລາວເນາະ ເກືອບເປັນຮ້ອຍໆຊີວິດ ເຂົ້າໄປຕາມຕິດຫາເນາະ. ຄລິບນີ້ນີ້ເປັນຄລິບຂອງມື້ວານນີ້ ເຊິ່ງເປັນມື້ທີສອງ. ຄລິບຂອງມື້ທີສາມນີ້ຍັງບໍ່ທັນເຫັນເທື່ອ, ແຕ່ເຂົາເຈົ້າກໍຄົງຈະສົ່ງມາໃຫ້ແລ້ວລະ ທ່ານຜູ້ຊົມເອີຍ. ເພິ່ນໄປຫັ້ນນະ ໄປຕັ້ງແຕ່ວັນທີ 10 ວັນທີ 11 ນີ້ເອະໃຈແລ້ວ, ລູກນອກລູກນ້ອງພາກັນຕາມຫາກັນຈ້າລະວັນ ທ່ານຜູ້ຊົມ. ເບິ່ງອາຍຸອານາມຂອງລາວແລ້ວ ກໍຄືຍັງບໍ່ທັນເຖົ້າທັນແກ່ດອກ, ເບິ່ງຕາມຮູບນັ້ນນະ ອາຍຸລາວໆປະມານ 27 28 ຫຼືປະມານ 30 ຕົ້ນໆ ທ່ານຜູ້ຊົມເອີຍ. ປົກກະຕິແລ້ວຜູ້ກ່ຽວນີ້ກໍເຄີຍໄປຫຼາຍຄັ້ງແລ້ວ, ເຂດນີ້ນະ ເຄີຍໄປຫຼາຍຄັ້ງເນາະ, ແຕ່ຄັ້ງນີ້ການໄປນີ້ເຂົາເຈົ້າບອກວ່ານະ ຄ້າຍໆຄືກັບວ່າມີຄົນຊ້ອນທ້າຍ ໃສ່ເສື້ອກັນລົມ ລັກສະນະເປັນສີເທົາໆ. ການຄົ້ນຫາມື້ວານນີ້ ໄປພົບເສື້ອກັນລົມໂຕໜຶ່ງ, ແລ້ວສິ່ງທີ່ແປກໃຈພວກເຈົ້າຮູ້ບໍ່? ຕອນໄປຄົ້ນຫານີ້ຝົນຕົກ, ຝົນຕົກ, ຄົນທຸກຄົນນີ້ ກູ້ໄພນີ້ໄປຄົ້ນຫານີ້ 100 ກວ່າຄົນນີ້ປຽກຝົນໝົດ, ແຕ່ໄປພົບເສື້ອກັນລົມຕົກຢູ່ພື້ນ. ປາກົດວ່າເສື້ອໂຕນັ້ນບໍ່ປຽກຝົນແມ້ແຕ່ໜ້ອຍດຽວ ທ່ານຜູ້ຊົມເອີຍ. ເຫດການມັນຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບພາບບັນຍາກາດນີ້. ຂໍຂອບໃຈເຈົ້າຂອງຄລິບ ເຈົ້າຂອງພາບ ນັ້ນກໍຄືບ່າວອິນ ຊຳເໜືອເດີ, ທຸກຄົນໄປຊົມພ້ອມໆກັນເລີຍ. ເທື່ອນີ້ກໍມາອັບເດດສະຖານະການ ເຮົາຄົ້ນຫາຄົນເຂົ້າປ່າຍັງບໍ່ທັນອອກມາເນາະ. ມື້ນີ້ແມ່ນມື້ທີສອງແລ້ວ ເຮົາເຂົ້າຕາມຫານີ້, ມື້ນີ້ແມ່ນໄດ້ມາແຕ່ເຊົ້າ. ອ້າຍນ້ອງທັງບໍລິສັດກໍມາທັງໝົດ, ລວມຄົນນີ້ກໍຫຼາຍເຕີບເລີຍ, ເກືອບຊິຮອດ 100 ຄົນພຸ້ນນະ. ມື້ນີ້ມາແຕ່ເຊົ້າ ເຮົາກໍໄດ້ມາຈັດແບ່ງທີມຄົ້ນຫາຄັກແນ່ເນາະ, ເອົາໂພນີມາ. ຈຳນວນຄົນທີ່ມານີ້ກໍຫຼາຍເຕີບເລີຍ, ມາໝົດທັງບໍລິສັດເລີຍແຫຼະ. ບໍລິສັດທີ່ເຮົາຢູ່ນີ້ກໍຖືວ່າໄທເຮົາເມັດເນາະ, ໄທຊຳເໜືອເມັດ, ສ່ວນຫຼາຍກໍແມ່ນໄທແຫຼງນີ້ແຫຼະ. ສ່ວນວ່າບຸກຄົນທີ່ວ່າເຂົ້າປ່ານັ້ນເນາະ ຍັງບໍ່ທັນເຫັນ ແມ່ນວ່າແມ່ນຊື່ທ້າວອຽດເນາະ, ຊື່ນ້ອຍລາວນັ້ນນະ. ແຕ່ກີ້ແມ່ນຢູ່ກັບບ້ານນາໂງນອີກ, ແຕ່ຕອນນີ້ນີ້ເລີຍມາຢູ່ຄຸມງານຢູ່ບໍລິສັດນີ້ເນາະ, ເປັນຫົວໜ້າຄຸມງານຢູ່ບໍລິສັດ ອັນເຮົາຢູ່ປາດຢາງພາລານີ້. ກໍຫຼາຍໆຄົນກໍຄອມເມັນມາຖາມເນາະ, ແຕ່ກໍບໍ່ທັນຕອບ ເພາະຍັງທັນຊອກຫາຄົນຢູ່ຕອນນີ້ນະ. ຖືວ່າທາງເຮົາກໍໄດ້ເອົາໃຈໃສ່ເນາະ ໃນການຄົ້ນຫານະ, ກໍເບິ່ງລະດັບມາໝົດທັງບໍລິສັດເລີຍລະນີ້. ເບິ່ງເອົາພີ່ນ້ອງເອີຍ, ຄວາມຫຼາຍຄົນນະ, ເຮົາກໍເຮັດສຸດຄວາມສາມາດຂອງເຮົາແລ້ວນີ້. ນີ້ ຍາວຈົນໄປສຸດກວ່າພຸ້ນນະ. ຄົນເນາະຫຼາຍເຕີບ, ກໍຂຶ້ນແຕ່ລະຫ້ວຍແຕ່ລະສັນ ແບ່ງທີມຄັກແນ່ແລ້ວນະ. ໄປເມັດມື້ມື້ນີ້ກໍຍັງບໍ່ທັນເຈີທັນພໍ້, ມາກໍຮອດ 6 ໂມງແລ້ວເນາະ. ທາງເຮົາກໍຊິໄດ້ກັບມາແຄມອີກແລ້ວບັດນີ້ນະ. ກໍຖືວ່າມື້ທີສອງນີ້ກໍຍັງບໍ່ພົບບໍ່ພໍ້ກັນເລີຍເນາະ. ເຈົ້າຖິ່ນເຈົ້າຖານອີ່ຫຍັງເຮົາກໍເຮັດກໍຂໍເມັດລະເນາະ. ມີແຕ່ເທື່ອນີ້ແມ່ນປານວ່າເຂົາໄປເບິ່ງເສື້ອ ເຂົາວ່າຍັງມີຊີວິດຢູ່ ເຂົາວ່ານະ. ຕອນນີ້ຖືວ່າໄດ້ພົບເບາະແສເນາະ ກໍຄືເຫັນເສືອໂຕນີ້. ເສືອນີ້ກໍບໍ່ແມ່ນເສືອລາວເນາະ ແຕ່ວ່າທີ່ແປກກໍແມ່ນວ່າ ທາງເຮົານີ້ເລາະຂຶ້ນເລາະລົງນີ້ ສາມສີ່ຮອບນີ້ບໍ່ເຫັນເນາະ. ແລ້ວກໍຕອນທີ່ເຮົາໄປນີ້ຝົນຕົກໜັກເນາະ ແຕ່ບາດວ່າເຮົາມາເຫັນນີ້ ເສືອນີ້ກໍພັດວ່າບໍ່ປຽກບໍ່ຫຍັງເລີຍເນາະ. ແລະເສືອໂຕນີ້ກໍຄືກັບເຂົາເຫັນອາຖັນ ແບບວ່າຄົນຊ້ອນລົດກັບລາວນະ ເຫັນເສືອສີຄືແບບນີ້ເນາະ. ໂອ້ ເສັ້ນທາງກໍຕອນວ່າລຳບາກສຸດໆເລີຍເນາະ ຈັກບໍ່ວ່າ ວ່າຊັນວ່າທຶບເນາະ. ທາງເຮົາກໍຊອກຄົ້ນຫາສຸດຄວາມສາມາດມື້ວານນີ້ນະເນາະ ສອງມື້ເຕັມໆແລ້ວ ຊອກກໍ ໂອ້ ບໍ່ເຫັນເລີຍພີ່ນ້ອງເອີຍ ບໍ່ເຫັນຮ່ອງຮອຍ ເຫັນແຕ່ພື້ນເສືອອັນນັ້ນແຫຼະເນາະ. ຕາມທີ່ເຂົາໄປເບິ່ງເສືອເບິ່ງຝາ ເຂົາວ່າຄັນໄປເຫັນພື້ນເສືອນັ້ນ ຫຼືນຳໄປເບື້ອງຂວາ ແລ້ວເຫັນດອກ ເພິ່ນວ່ານະ ແຕ່ຊອກກໍບໍ່ເຫັນຊົວ. ອັນນີ້ແມ່ນຮູບຜູ້ກ່ຽວເນີ ອັນນີ້ເນີ. ຫຼາຍຄົນຍັງເຂົ້າໃຈຜິດວ່າອັນນີ້ແມ່ນຂ່າວຢູ່ກະຊຽງຂວາງບໍ່. ເຫັນບໍ່? ອັນນີ້ກໍຄືພາບບັນຍາກາດ FC ແຟນຄລັບ ເຫດການອັບເດດລ່າສຸດມື້ວານນີ້. ມື້ວານນີ້ຂ້ອຍກໍເຮັດຄລິບໄປຄລິບໜຶ່ງເນາະ ຕອນທີ່ເຂົາເຈົ້າເລີ່ມຄົ້ນຫາ ແລ້ວມາຄລິບນີ້ເປັນຄລິບທີສອງ ກໍຖືວ່າ ໂອ້ ເກນກັນມາເປັນຮ້ອຍຄົນ ຄົນຍ່າງເປັນສາຍລຽນໄປ. ເຖິງແມ່ນວ່າເຈົ້າໜ້າທີ່ທາງພາກລັດຍັງບໍ່ທັນມາເທື່ອ ເຖິງແມ່ນວ່າກູ້ໄພຍັງບໍ່ທັນມາເທື່ອ ແຕ່ວ່າສະເພາະພະນັກງານທີ່ກຣີດຢາງພາລາຢູ່ບໍລິສັດຈີນນີ້ກໍເປັນຮ້ອຍແລ້ວທ່ານຜູ້ຊົມເນາະ. ຄັນຄືຢູ່ທາງຕ່າງປະເທດແທ້ ເຂົາກໍຊິໂທຫານາຍບ້ານ ໂທຫາຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານກໍຊິປະສານງານຫາອຳເພີອີ່ຫຍັງຕ່າງໆ ກໍໜ່ວຍງານລັດກໍຊິເຂົ້າມາຊ່ວຍ. ຫຼືຫາກວ່າຈະໂທຫາກູ້ໄພເລີຍເນາະ ກູ້ໄພກໍຊິເອີ້ນເຈົ້າໜ້າທີ່ພາກລັດມາ. ແຕ່ວ່າບ້ານເຮົາກໍຄືວ່າຫັ້ນແຫຼະເນາະ ແວດການສື່ສານມັນຍັງບໍ່ອັນນັ້ນເທື່ອ ແລະບໍ່ແມ່ນວ່າທຸກແຂວງຊິມີກູ້ໄພເດ້. ແລະອີກຢ່າງກູ້ໄພລາວຂອງພວກເຮົາກໍບໍ່ສາມາດຊິມາເຮັດແບບນີ້ໄດ້ ບໍ່ທັນມີປະສົບປະການເທື່ອຫັ້ນນະທ່ານຜູ້ຊົມ. ກໍໄດ້ແຕ່ວິງວອນເນາະ ໄດ້ແຕ່ວິງວອນພາວະນາຫັ້ນແຫຼະເນາະທ່ານຜູ້ຊົມ ວ່າກໍຂໍໃຫ້ລາວປອດໄພ ຂໍໃຫ້ລາວກັບຄືນມາເຮືອນໄວໆ ຫຼືວ່າຂໍໃຫ້ລາວນັ້ນດົນບັນດານໃຫ້ທຸກຄົນເຈີແດ່ນະທ່ານຜູ້ຊົມເນາະ. ຂ້ອຍມີຄລິບສຽງຄລິບໜຶ່ງທີ່ຢາກໃຫ້ທຸກຄົນໄດ້ໄປຟັງນຳກັນເນາະ ທຸກຄົນໄປຟັງພ້ອມໆກັນເລີຍ ເຊິ່ງເປັນຄລິບສຽງທີ່ຜູ້ຢູ່ຈຸດເກີດເຫດ ແລະຜູ້ທີ່ຊ່ວຍກູ້ໄພ ເຊິ່ງເປັນໜຶ່ງໃນລູກນ້ອງຂອງລາວແຫຼະ. ໄປຟັງພ້ອມໆກັນເລີຍທຸກຄົນ. ຜູ້ກ່ຽວນີ້ແມ່ນວ່າຊື່ທ້າວແອດເນາະ. ແຕ່ກີ້ແມ່ນຖິ່ນຖານບ້ານເກີດລາວກໍແມ່ນຢູ່ກະພຸ້ນ ຢູ່ບ້ານນາໂງນ ເມືອງສົບເບົາ ແຂວງຫົວພັນພຸ້ນ. ແລ້ວລະປີ 2020 ປີ 2020 ນັ້ນ ລະມາຫາເງິນຢູ່ຫຼວງນ້ຳທາພີ້ເນາະ ມາຫາເງິນຢູ່ຫຼວງນ້ຳທາພີ້ ມາເຂົ້າປາດຢາງຢູ່ສວນພາລາຂອງບໍລິສັດຢູນານນີ້ເນາະ. ຢູ່ຫຼວງນ້ຳທານີ້ ບ້ານມັນຂຶ້ນກັບບ້ານສົບຕຸດ ແຕ່ວ່າທາງລາວໄປມັນໄປທາງບ້ານນາລັນ. ເອົາລະ ທຸກຄົນໄດ້ຟັງກັນແຈ່ມແຈ້ງແລ້ວຫຼືຍັງ? ທ້າວແອດເນາະ ເປັນຄົນຫົວພັນ ມາຫາຢູ່ຫາກິນ ມາຕັ້ງຫຼັກປັກຖານ ໜ້າຈະມາຢູ່ທາງຫຼວງນ້ຳທານີ້ຫຼາຍຟ້າຫຼາຍປີແລ້ວຊັ້ນດອກວ່າທ່ານຜູ້ຊົມເນາະ. ກໍຂໍໃຫ້ທຸກຄົນກົດໄລກົດແຊໄປເອົາບຸນນຳກັນ ກົດໄລກົດແຊໄປຫຼາຍໆ ເພື່ອໃຫ້ທັງກູ້ໄພ ໃຫ້ພາກລັດເຫັນແລ້ວ ເພິ່ນກໍຈະເຂົ້າໄປຊ່ວຍເຫຼືອ. ປັດຈຸບັນນີ້ນະ ລາວເຂົ້າໄປຕັ້ງແຕ່ວັນທີ 10 ພຸ້ນນະ ດຽວນີ້ວັນທີ 15 ແລ້ວແມ່ນບໍ່? ກໍຜ່ານມາຫຼາຍມື້ແລ້ວໃດ໋ ຊິເປັນແບບເຂດດຽວກັນກັບຢູ່ທາງເມືອງລ່ອງແຈ້ງ ກໍເຂົາເຂົ້າໄປຫຼາຍມື້ຫຼາຍອັນນັ້ນແລ້ວ ຈຶ່ງອັນນັ້ນທ່ານຜູ້ຊົມເອີຍ ກູ້ໄພຈຶ່ງເຂົ້າໄປ. ເພາະສະນັ້ນມັນຈະຊ້າເກີນໄປເນາະ ຮີບໄປໄວທີ່ສຸດເດີທ່ານຜູ້ຊົມ FC ແຟນຄລັບ ຜູ້ໃດມີຄວາມຊ່ຽວຊານດ້ານນີ້ກໍໄດ້. ສຳລັບຄລິບນີ້ກໍຂໍເອົາຝາກເອົາໄວ້ສ່ຳນີ້ກໍແລ້ວກັນ. ສະບາຍດີ.